ວະທັດນີ້ຄືພະຍາມານ ຂັດຂວາງທຸກວິທີທາງ ບໍ່ໃຫ້ພະພຸດທະເຈົ້າຂອງເຮົານີ້ສະຫງົບສຸກ. ແມ້ກະທັ່ງຄັ້ງໜຶ່ງ ພະເທວະທັດນີ້ຈະປົງພະຊົນ ຫຼືວ່າລອບສັງຫານ ລອບຂ້າພະພຸດທະເຈົ້າ. ພະພຸດທະເຈົ້າຕອນນັ້ນເພິ່ນຢູ່ເຂົາຄິດຈະກູດ ຢູ່ແຂວງມະຄົດ. ເພິ່ນລົງໄປບິນທະບາດ. ພະເທວະທັດນີ້ກໍຮູ້ວ່າພະພຸດທະເຈົ້າຊິຂຶ້ນມາປະມານຊ່ວງຕາເວັນເທົ່ານີ້ເທົ່ານີ້. ເທວະທັດນີ້ກໍໄປຈອບຢູ່ສັນພູ. ພໍໄປຈອບຢູ່ສັນພູວ່າພະພຸດທະເຈົ້າເພິ່ນຍ່າງມາແລ້ວເນາະ ອັນນີ້ ກິ້ງກ້ອນຫີນລົງມາ ກ້ອນຫີນໃຫຍ່ ກ້ອນຫີນໃຫຍ່ກຳລັງກະລຶກ ກະລຶກ ກະລຶກ ກະລຶກລົງມາ. ທີນີ້ພະພຸດທະເຈົ້າເພິ່ນກໍຫຼີກທັນຫຼົບທັນ. ແຕ່ຫຼີກທັນຫຼົບທັນນັ້ນນະ ກໍຍັງເສດກ້ອນຫີນຍັງໄປຖືກໜ້າແຂ້ງເພິ່ນ. ພະເທວະທັດກໍເຈັບໃຈ ໂອ້ຍ ຄືບໍ່ທັບມັນຕາຍຊ້ຳ. ທີນີ້ພະພຸດທະເຈົ້າກໍເລີຍວ່າ ໂອ້ ເພິ່ນກໍມອງເປັນທຳມະວ່ານີ້ລະ ພະຍາມານ. ພໍຜ່ານໄປອີກຫຼາຍມື້ຫຼາຍວັນ ພະເທວະທັດນີ້ກໍຍ່າງຕາມຫຼັງພະພຸດທະເຈົ້າ ແອບໄປຕາມຕົ້ນໄມ້ ຕາມຊອກຫີນຜາ ຖືມີດຢູ່ໃນແອວນີ້ນະ ກໍເພື່ອທີ່ຈະປົງພະຊົນ ຄືລອບສັງຫານ ລອບຂ້າ. ລອບແລກນັ້ນຄືເອົາກ້ອນຫີນນັ້ນລັນໃສ່ພະພຸດທະເຈົ້າ ແຕ່ພະພຸດທະເຈົ້າຂອງເຮົາກໍລອດຕາຍ. ລອບທີສອງ ກໍຄືເອົາມີດເນີ້ຍ ເພື່ອທີ່ຈະສັດໃສ່ດ້ານຫຼັງ ແລະ ໃຫ້ພະພຸດທະເຈົ້າເພິ່ນມໍລະນະພາບ. ແຕ່ເນື່ອງດ້ວຍເດຊະບຸນ ຫາທຸກວິທີທາງ ລອບຂ້າພະພຸດທະເຈົ້າ ແຕ່ພະພຸດທະເຈົ້າຂອງເຮົາກໍແຄ້ວຄາດປອດໄພ ເພາະວ່າເດຊະຂອງບຸນຂອງເຮົາ ເດຊະບຸນຂອງເຮົາ ພະພຸດທະເຈົ້າເພິ່ນວ່າ. ທີນີ້ເທວະທັດລອບສັງຫານຂ້າບໍ່ໄດ້ ດັ່ງນັ້ນ ກໍໄປຍຸຍົງ ໄປຍຸຍົງເຈົ້າຊາຍອາຊາດສັດຕູ ຄືລູກຂອງພະເຈົ້າພິມພິສານ. ລູກຂອງພະເຈົ້າພິມພິສານນີ້ກໍເນື່ອງດ້ວຍຕົວເອງຍັງນ້ອຍ ອາຍຸ 16 17 ອາຍຸ 16 17 ກໍເລີຍບອກວ່າ ໂອ້ ເອົ້າ ເທວະທັດນີ້ກໍປອມເປັນງູຍັກງູໃຫຍ່ ໄປເຫັນ. ທີນີ້ເຈົ້າຊາຍອາຊາດສັດຕູກໍເຫັນວ່າ ໂອ້ ເຈົ້າຄືເກັ່ງແທ້ວະ. ທີນີ້ກໍເລີຍບອກ ໂອ້ ເຈົ້າຢາກຮຽນນຳຂ້ອຍບໍ່? ເຈົ້າໄປຂ້າຄົນນັ້ນຄົນນີ້ໃຫ້ຂ້ອຍແດ່. ຂ້າເຮັດຫຍັງ? ຂ້າ ຖ້າເຈົ້າຢາກເປັນກະສັດນະ. ພະເທວະທັດກໍຍຸໃຫ້ເຈົ້າຊາຍອາຊາດສັດຕູນີ້ຂ້າພໍ່ຂອງຕົວເອງ. ເນື່ອງດ້ວຍຍັງເດັກເນາະ ກໍເອົາມີດນີ້ແຫຼະເຂົ້າຫ້ອງ ເພື່ອທີ່ຈະລອບສັງຫານພະເຈົ້າພິມພິສານ. ພໍເອົາໄປເຂົ້າຫ້ອງ ຄົນເປັນພໍ່ກໍຮູ້ ເນື່ອງດ້ວຍຕົວເອງນີ້ສັນຊາດຕະຍານນັກຮົບຢູ່ແລ້ວ. ພະເຈົ້າພິມພິສານກໍເລີຍບອກວ່າ ໂອ້ຍ ເຈົ້າເຮັດຫຍັງລູກ? ຂ້ອຍຊິປົງພະຊົນເຈົ້າ ຫຼືວ່າລອບສັງຫານເຈົ້າ. ເປັນຫຍັງຈັ່ງມາຢາກຂ້າພໍ່? ໂອ້ຍ ກໍຍ້ອນວ່າຢາກເປັນກະສັດນີ້ແຫຼະ. ໂອ້ຍ ຊິຂ້າພໍ່ຕີແມ່ເຮັດຫຍັງ? ຈັ່ງໃດຕຳແໜ່ງກໍເປັນຂອງເຈົ້າຢູ່ແລ້ວ ກໍຊິເປັນຂອງລູກຢູ່ແລ້ວລະ. ບໍ່ຕ້ອງຫ່ວງ ບໍ່ຕ້ອງຢ້ານ ຈັ່ງໃດກໍເປັນຂອງລູກແລ້ວ. ພໍ່ນີ້ກໍຊິມອບໝາຍໃຫ້ເຈົ້ານີ້ລະ. ບໍ່ ຂ້ອຍຢາກໄດ້ຕອນນີ້. ຕື່ນເຊົ້າມາ ພະເຈົ້າພິມພິສານກໍເລີຍແຕ່ງຕັ້ງໃຫ້ເຈົ້າຊາຍອາຊາດສັດຕູນີ້ເປັນກະສັດແທນ ເນື່ອງດ້ວຍຮັກລູກຊາຍຂອງຕົວເອງ. ເສັດຮຽບຮ້ອຍ ພະເທວະທັດໄດ້ຮູ້ຂ່າວວ່າພະເຈົ້າພິມພິສານນີ້ຍັງບໍ່ທັນຕາຍ ກໍເລີຍມາ ບາດນີ້ມາບອກວ່າ ໂອ້ຍ ບໍ່ໄດ້ ຫາກວ່າພໍ່ເຈົ້າບໍ່ທັນຕາຍນີ້ນະ ດຽວມັນກໍຊິເປັນກະສັດຄືເກົ່າ. ໂອ້ ເອົາຈັ່ງຊັ້ນຫວາ ເຮັດແນວໃດ? ພະເທວະທັດນີ້ກໍແນະນຳເອົາໄປຂັງຄຸກ ເອົາພໍ່ຂອງຕົວເອງນີ້ໄປຂັງຄຸກ ໄປຂັງຄຸກຢູ່ໃນຄຸກນັ້ນນະ. ຄຸກກໍຄຸກເປັນຄຸກມືດ ຄຸກກໍຄຸກມືດ. ທີນີ້ຂັງຄຸກເພື່ອທີ່ຈະໃຫ້ພໍ່ຕົວເອງຕາຍ. ຄົນເປັນເມຍເນາະ ກໍຄືແມ່ນະ ຄົນເປັນແມ່ກໍເອົາເຂົ້າໄປຢ້ຽມພະເຈົ້າພິມພິສານ ເຂົາກໍຫ້າມເອົາເຂົ້າເອົານ້ຳໃຫ້. ຄົນເປັນເມຍກໍເອົາໃສ່ໄອ້ໃນພົກຊີ້ນພົກອັນນະ ເຂົ້າໄປຂ້າງໃນ. ພະເຈົ້າພິມພິສານກໍກິນ. ພະເຈົ້າຊາຍອາຊາດສັດຕູໄປເບິ່ງນູ ພະບິດາຂອງເຮົາຕາຍແລ້ວບໍ່? ພໍ່ຂອງເຮົາຕາຍແລ້ວບໍ່? ໄປເບິ່ງ ໂອ້ ເຈັດມື້ແລ້ວຍັງບໍ່ທັນຕາຍ. ເຈັດມື້ແປດມື້ແລ້ວຍັງບໍ່ທັນຕາຍ. ວ້າຍ ເປັນຫຍັງກໍບໍ່ທັນຕາຍ? ໂອ້ ໄດ້ຂ່າວວ່າມະເຫສີເຂົ້າໄປເຝົ້າ ແມ່ຂອງພະອົງເຂົ້າໄປເຝົ້າ ເອົາເຂົ້າເອົານ້ຳໄປສົ່ງ. ບໍ່ ບໍ່ໄດ້ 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 ຫ້າມ ຫ້າມໃຫ້ແມ່ເຂົ້າໄປ. ພະເຈົ້າພິມພິສານກໍທໍລະມານຢູ່ໃນຄຸກ ທໍລະມານຫຼາຍເດືອນຫຼາຍປີ ຫຼາຍເດືອນ ກໍຍັງຢູ່ໄດ້ດ້ວຍການເດີນຈົງກົມ ນັ່ງສະມາທິພາວະນາ. ກັບມາເຖິງພະເທວະທັດບັດນີ້ ພະເທວະທັດກໍຫາວິທີລະ ລອບສັງຫານພະພຸດທະເຈົ້າ. ທາງນັ້ນກໍຫາວິທີຂ້າພໍ່ຕົວເອງ ເພາະວ່າຢາກເປັນໃຫຍ່. ພະເທວະທັດນີ້ກໍຂໍກຳລັງ ຂໍມືທະນູດີໆ ເພື່ອທີ່ຈະຂ້າພະພຸດທະເຈົ້າ ເອົາໄປຍິງພະພຸດທະເຈົ້າຕອນເພິ່ນເດີນຈົງກົມ ຕອນເພິ່ນໄປບິນທະບາດມາ. ເທວະທັດກໍຂໍມືທະນູ ເຈົ້າຊາຍອາຊາດສັດຕູນີ້ກໍໃຫ້. ພໍພວກມືທະນູນີ້ໄປຍິງພະພຸດທະເຈົ້າແລ້ວບັດນີ້ ໄປຍິງພະພຸດທະເຈົ້າກໍງາງທະນູຂຶ້ນ ກຳລັງຈະຍືດໄປ ລູກທະນູນີ້ບໍ່ອອກ ຍືດຂຶ້ນໄປກໍບໍ່ອອກ. ໂອ້ ກໍເລີຍອັດສະຈັນໃນບາລະມີພະພຸດທະເຈົ້າ. ປາໂທ້ ຂະໜາດລູກທະນູມັນບໍ່ມີຊີວິດ ມັນກໍຍັງບໍ່ອອກຈາກດ້າມ ບໍ່ອອກຈາກຝັກ ບໍ່ອອກຈາກທະນູເຮົາ. ເຮົານີ້ເດ້ ຄົນມີຈິດມີໃຈແທ້ໆ ບໍ່ວ່າຕິເຮົາຊິບໍ່ອ່ອນບໍ່ນ້ອມ ບໍ່ຖ່ອມບໍ່ຕົນບໍ່ໂຕ. ຫຼັງຈາກນັ້ນກໍກົ້ມກາບວ່າ ກາເຍນະວາຈານະວາເຈ ທັດສະວາພຸດເທ ກຸກຳມັງ ປະກະຕັງ ມະຍາຍັງ ພຸດໂທ ປະຕິຄັນນັນຕຸ ອັດສະຍັນຕັງ ກະລັນຕະເຣ ສັງວະຣິຕຸງ ວະພຸດເທ. ເສັດລຽບຮ້ອຍກໍກັບ. ພະພຸດທະເຈົ້າເນື່ອງດ້ວຍເຫັນ ພະພຸດທະເຈົ້າກໍເນື່ອງດ້ວຍເຫັນວ່າ ຖ້າມືທະນູນີ້ໄປທາງນັ້ນ ກໍຊິຖືກມືທະນູຂອງເຈົ້າຊາຍອາຊາດສັດຕູ ຫຼືວ່າຂອງເທວະທັດນີ້ຍິງຂ້າອີກທີ. ກໍເລີຍບອກວ່າ ເຈົ້າຢ່າໄປທາງນັ້ນເດີ ໃຫ້ເຈົ້າໄປທາງນີ້. ໂອ້ ຂະໜາດເຮົາລອບຂ້າສັງຫານເພິ່ນ ເພິ່ນຍັງເມດຕາເຮົາຂະໜາດນີ້. ກໍເລີຍຕັດສິນໃຈບວດ. ພໍຕັດສິນໃຈບວດ ເຫັນສັດຈະທຳ ບັນລຸເປັນພະອະລະຫັນ. ບັດນີ້ເຈົ້າຊາຍອາຊາດສັດຕູ ບັດນີ້ທໍລະມານພໍ່ ທໍລະມານພໍ່ຈົນຈ່ອຍຜອມແຫ້ງ. ຜ່ານໄປຫຼາຍຟ້າຫຼາຍປີ ຜ່ານໄປຫຼາຍຟ້າຫຼາຍປີ ເຈົ້າຊາຍອາຊາດສັດຕູນີ້ກໍໄດ້ລູກຊາຍ ບັດນີ້ເກີດລູກຊາຍ. ມື້ນັ້ນເປັນມື້ເກີດລູກຊາຍ ກໍມີພວກທະຫານແລ່ນມາບອກ ບອກວ່າ ເອົ້າ ອົງເໜືອຫົວ ວ່າຊັ້ນ ເຈົ້າຊາຍອົງເໜືອຫົວ ພໍດີມີຂ່າວດີກັບຂ່າວຮ້າຍ ຊິຟັງຫຍັງກ່ອນ? ປົກກະຕິຄົນຖ້າມີຂ່າວດີກັບຂ່າວຮ້າຍ ຄົນກໍຊິມັກຟັງຂ່າວດີກ່ອນເນາະ ແມ່ນບໍ່? ກໍເລີຍບອກ ເອົ້າ ນັ້ນເຮົາຂໍຟັງເບິ່ງຂ່າວດີກ່ອນ. ໂອ້ ຂ່າວດີກໍຄືວ່າຕອນນີ້ນະ ພະອົງໄດ້ລູກຊາຍແລ້ວເດີ ພະອົງໄດ້ລູກຊາຍແລ້ວເດີ. ເສັດລຽບຮ້ອຍວ່າ ໂອ້ ດີໃຈ ຮັກລູກຊາຍຕົນເອງ ບອກວ່າ ເອົາ ເຮົາປິດເມືອງນີ້ສະຫຼອງ ປິດເມືອງນີ້ສະຫຼອງ ເພາະວ່າຜູ້ໃດກໍຮັກລູກຕົວເອງ ຜູ້ໃດກໍຮັກ ຜູ້ໃດກໍແພງ ລູກໃຜກໍຮັກ ລູກໃຜກໍແພງ ປິດເມືອງສະຫຼອງ ລາວວ່າ. ໂອ້ ຄິດຮອດພໍ່ແລ້ວໃດ໋ ບັດນີ້ເລີ່ມຄິດຮອດພໍ່ແລ້ວບັດ. ໂອ້ ພໍ່ເຮົາກໍຄືຊິຮັກ ຄືຊິແພງຄືເຮົານີ້ແຫຼະເນາະ. ໂອ້ຍ ເລີ່ມນຶກໄດ້ແລ້ວບັດນີ້ ນຶກໄດ້ວ່າຕົວເອງນີ້ທໍລະມານພໍ່ ກໍເລີຍລີບສັ່ງບອກທະຫານ ທະຫານ ດ່ວນໆ ໄປປ່ອຍພໍ່ເຮົາອອກຈາກຄຸກດຽວນີ້ ໄປປ່ອຍພໍ່ເຮົາອອກຈາກຄຸກ. ເນື່ອງດ້ວຍທະຫານກໍບອກ ໂອ້ ຂໍອະໄພ ຂໍອະໄພເດີຂ້ານ້ອຍ. ເນື່ອງດ້ວຍພໍ່ຂອງພະເຈົ້າຢູ່ຫົວສະຫວັນນະຄົດແລ້ວຂ້ານ້ອຍ. ພໍບອກວ່າສະຫວັນນະຄົດ ເຈົ້າຊາຍອະຊາດສັດຕູກໍເຖິງກັບເຂົ້າສຸດ. ໂອ້ ເຂົ້າສຸດ ໄຫ້ ຂ້າພະເຈົ້າບໍ່ໜ້າໄປຫຼົງເຊື່ອພະເທວະທັດເລີຍ ຂ້າພະເຈົ້າບໍ່ໜ້າໄປຫຼົງເຊື່ອຄົນພານເລີຍ ຂ້າພະເຈົ້າບໍ່ໜ້າໄປຫຼົງເຮັດໃຫ້ພໍ່ ເຮັດໃຫ້ບິດາເສຍຊີວິດເລີຍ. ໄຫ້ ບັດນີ້ກໍໄຫ້ແລ້ວບັດນີ້ ເຈົ້າຊາຍອະຊາດສັດຕູກໍໄຫ້ ເຈົ້າຊາຍອະຊາດສັດຕູກໍໄຫ້ ໄຫ້ຄິດຮອດພໍ່ ກໍເລີຍທີນີ້ມາກັບມາເຖິງພະເທວະທັດມາບັດນີ້ ເພິ່ນໄດ້ຂ່າວວ່າພະເຈົ້າພິມພິສານນີ້ສະຫວັນນະຄົດ ກໍເຂົ້າມາເພື່ອທີ່ຈະຂໍກຳລັງໄປລອບສັງຫານພະພຸດທະເຈົ້າອີກ. ພໍພະເທວະທັດນີ້ເຂົ້າມາຫາເຈົ້າຊາຍອະຊາດສັດຕູ ເຈົ້າຊາຍອະຊາດສັດຕູສັ່ງປິດເມືອງ ບອກວ່າ ພະອົງນີ້ເປັນພະບໍ່ດີ ພະອົງນີ້ເຮັດໃຫ້ພໍ່ເຮົາສະຫວັນນະຄົດ ສັ່ງປິດເມືອງ ລ້ອມຕີ ລ້ອມຕີ ລ້ອມນັ້ນນະ ເພາະວ່າສຳນຶກໄດ້ແລ້ວເດ້ ເຈົ້າຊາຍອະຊາດສັດຕູ ກໍເລີຍພະເທວະທັດນີ້ບໍ່ມີທາງໄປ ຈົນຫົນທາງ ກໍເລີຍໄດ້ໃຊ້ອະພິນິຫານຕົວເອງທີ່ມີຫັ້ນ ເຫາະໜີ ຫຼືວ່າຫາຍຕົວໜີ ເກືອບບໍ່ທັນ. ບັດນີ້ພໍ່ມາລະຮູ້ ບັດນີ້ເລື່ອງມັນກໍເລີ່ມແດງປາຍຂຶ້ນມາ. ເທວະທັດນີ້ກໍອອກກົນອຸບາຍວ່າ ເອົ້າ ເຮັດເຄັ່ງບັດນີ້ ພະພິກສຸຜູ້ໃດບວດມາໃນພະພຸດທະສາສະໜານີ້ ບໍ່ໃຫ້ກິນເນື້ອສັດ ບໍ່ໃຫ້ຮັບກິດນິມົນ ບໍ່ໃຫ້ນອນໃນກຸຕິວິຫານ ໃຫ້ນອນຕາມປ່າຕາມເຂົາ ເຮັດອອກຂໍ້ໃຫ້ເກີນພະພຸດທະເຈົ້າ ໃຫ້ເຄັ່ງກວ່າພະພຸດທະເຈົ້ານະ. ພະພຸດທະເຈົ້າກໍວ່າ ໂອ້ຍ ພະເທວະທັດເອີຍ ຢ່າໄປເຮັດຈັ່ງຊັ້ນເລີຍ. ທ່ານຜູ້ຈະເລີນເອີຍ ຢ່າໄປເຮັດຈັ່ງຊັ້ນເລີຍ. ພະເທວະທັດເອີຍ ຢ່າໄປເຮັດຈັ່ງຊັ້ນ. ຖ້າເຈົ້າເຮັດຈັ່ງຊັ້ນ ຄືໂມຄະບຸລຸດ ຄືບຸລຸດຜູ້ຕາບອດ ຜູ້ຫູໜວກ ຜູ້ປາກກຶກ. ທີນີ້ພະເທວະທັດກໍອອກກົດເຄັ່ງວ່າ ເອົ້າ ຜູ້ໃດເຫັນດີກັບເຮົາ ໃຫ້ມາກັບເຮົາ. ພວກພະບວດໃໝ່ນັ້ນກໍຍົກມືຂຶ້ນ ໂອ້ຍ ຂ້າພະເຈົ້ານີ້ໄປກັບເທວະທັດ. ຜູ້ໃດກໍໄປກັບເທວະທັດ. ບັດນີ້ພວກບວດໃໝ່ ສ່ວນພວກບວດເກົ່າ ຄືອັກຄະລະສາວົກຊ້າຍຂວາ ພະສາລີບຸດ ພະໂມກຄັນລານະ ອາຊະສິ ພວກບວດ ຄືອຸທາຍົງ ອຸທາຢີ ຫຼືວ່າພະສີວະລີ ອານົ ອານົນ ນັນທະ ພວກອັນນັ້ນຢູ່ກັບພະພຸດທະເຈົ້າ ພວກອັກຄະລະສາວົກທີ່ອັນນັ້ນ. ສ່ວນພະບວດໃໝ່ນີ້ໄປຕາມພະເທວະທັດ. ພະເທວະທັດນີ້ກໍບໍ່ແມ່ນນ້ອຍໜ້າເດີ້ ມີລູກສິດລູກຫາເປັນຮ້ອຍເປັນພັນພຸ້ນນະ ແຫ່ແຫນກັນໄປ ເວີບ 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 ຫາມໄປແລ້ວເພິ່ນຕັ້ງສາສະດາໃໝ່. ບັດນີ້ພໍໄປຕັ້ງ ໄປພັກຢູ່ປ່າ ພວກເພິ່ນກໍເຄັ່ງແລ້ວເນາະ ບັດນີ້ບໍ່ນອນໃນ ບໍ່ ບໍ່ນອນໃນກຸຕິວິຫານ ຢູ່ຕາມປ່າຕາມດົງ ວ່າຊັ້ນຊະ. ພວກຍຸງ ທັງຍຸງ ທັງເຫັບ ທັງໝັດ ທັງໄອ້ນັ້ນກໍກັດ ລຸງຕຸງນັງ. ຢ່າງພະພຸດທະເຈົ້າເພິ່ນວ່າ ໃຫ້ພິຈາລະນານະ. ທີນີ້ ພະສາລີບຸດກັບພະໂມກຄັນລາກໍຖາມກັນນະ ຂ້າແຕ່ທ່ານຜູ້ຈະເລີນ ເຮົາຊິເຮັດຈັ່ງໃດ? ໄປກາບພະພຸດທະເຈົ້າບໍ່? ພະສາລີບຸດ ພະໂມກຄັນລານະກໍເຂົ້າໄປກາບພະພຸດທະເຈົ້າ ຂ້າແຕ່ອົງສົມເດັດສຳມາສຳພຸດທະເຈົ້າ ຕອນນີ້ພະເທວະທັດໄດ້ນຳຈຳນວນພະພິກສຸບວດໃໝ່ນັ້ນ ເຂົ້າໄປລັດທິອື່ນ ຫຼືວ່າເຂົ້າໄປໃນປ່າພຸ້ນ ໃຫ້ມັນຫ່າງຈາກສາສະໜາເຮົາແລ້ວຕອນນີ້ ໃຫ້ມັນແຕກແນວຈາກຫຼັກທຳຄຳສອນອົງສົມເດັດສຳມາສຳພຸດທະເຈົ້າແລ້ວ ເຮົາຄວນໄປຕາມບໍ່? ພະພຸດທະເຈົ້າເພິ່ນກໍງຶກຫົວ. ພະສາລີບຸດກໍຕອບອີກວ່າ ເອົາ ຖ້າເຮົາໄປຕາມມາແລ້ວ ເຮົາຄວນໃຫ້ເຂົາສິກ ແລ້ວໃຫ້ເຂົາບວດໃໝ່ບໍ່? ພະພຸດທະເຈົ້າກໍບໍ່ຈຳເປັນ ພໍໄດ້ຮັບຄຳສັ່ງຈັ່ງຊັ້ນລະ ຄົນມີປັນຍານະ ພໍໄດ້ຮັບຄຳສັ່ງນັ້ນໄປ ຕອນໄປກໍຍ່າງລະ ຍ່າງທຸດົງໄປ ເປບາດເປອັນໄປ ພໍໄປຮອດບາດນີ້ ພະເທວະທັດກຳລັງນັ່ງສະແດງທຳຢູ່ ໂອ້ຍ ເພິ່ນກໍເລື່ອງອະພິນິຫານ ເລື່ອງເຫາະເຫີນເດີນອາກາດ ສອນໝົດ ແຕ່ບໍ່ແມ່ນນິບພານສັກຢ່າງ. ເຫາະເຫີນເດີນອາກາດ ຢູ່ຍົງຄົງກະພັນ ວ່າຊັ້ນຊະ ເປົ່ານ້ຳໝາກ ຄາກນ້ຳລາຍ ຈຸຈີຈຸ ໂອ້ຍ ສອນໝົດຄາຖາລະ ແຕ່ບໍ່ແມ່ນຄຳສອນພະພຸດທະເຈົ້າສັກຢ່າງ. ເພິ່ນກໍສອນເລື່ອງອະພິນິຫານ ເຫາະເຫີນເດີນອາກາດ ເສັດຮຽບຮ້ອຍ ພໍເຫັນພະສາລີບຸດ ພະໂມກຄັນລານະຍ່າງມາ ກໍ ໂອ້ ນີ້ໆໆ ເຫັນບໍ່ ເຫັນບໍ່ ຈັກສ່ຳໃດຈັ່ງສ່ຳເກັ່ງເຮົານະ ຂະໜາດພະສາລີບຸດ ພະໂມກຄັນລານະ ອັກຄະລະສາວົກສາຍຂວາ ເພິ່ນຍັງມາຫາເຮົາ. ພວກບໍ່ຮູ້ກໍຕົບມືປັບໆໆໆ ດີໃຈ. ຄິດເບິ່ງ ຂະໜາດພະສາລີບຸດ ພະໂມກຄັນລານະຍັງມາຢູ່ກັບເຮົາ. ນີ້ ເຮົາເວົ້າແລ້ວ ແມ່ນຄວາມເຮົາບໍ່? ເຈົ້າເພິ່ນກໍວ່າ ໂອ້ ສາທຸການ ປົບ ຕົ້ມຕາມ ຕົ້ມຕາມ ເຈົ້າເພິ່ນດີໃຈເດ້. ບາດນີ້ພະເທວະທັດກໍເນື່ອງດ້ວຍຕົວເອງຍັງເປັນປຸຖຸຊົນຄົນທຳມະດາ ກໍເມື່ອຍ ສະແດງທຳໄປຫຼາຍກໍ ເອົາລະ ເອົາລະ ເຮົາຊິໄປພັກຜ່ອນ ເພິ່ນກໍໄດ້ວ່າ ເຮົາຊິໄປພັກຜ່ອນເດີ ເຮົາຊິຂຶ້ນໄປພັກຜ່ອນ ໃຫ້ພະສາລີບຸດກັບໂມກຄັນລານະນີ້ລະສອນທຳມະວ່າ ໃຫ້ພະສາລີບຸດ ພະໂມກຄັນລານະນີ້ສອນທຳມະ. ທີນີ້ພະສາລີບຸດ ພະໂມກຄັນລານະກະຍິ້ມ ມີພະອົງໜຶ່ງກະຍົກມືຂຶ້ນວ່າ ໂອ້ຍ ຂ້າແຕ່ທ່ານຜູ້ຈະເລີນ ຫາກວ່າພະສາລີບຸດ ພະໂມກຄັນລານະສອນທຳມະນີ້ ຮັບຮອງເປັນອະລະຫັນໝົດ ແລ້ວກໍຊິໄປຈາກພະເທວະທັດນີ້ໝົດລະ. ທີນີ້ພະເທວະທັດກໍເຊື່ອໝັ້ນໃນຕົນເອງເດ້ ໂອ້ຍ ບໍ່ເປັນຫຍັງ ບໍ່ເປັນຫຍັງ ນີ້ລູກສິດເຮົາທັງນັ້ນ. ເສັດຮຽບຮ້ອຍ ເມື່ອຍ ເພິ່ນກໍຂຶ້ນໄປນອນແລ້ວ ບາດນີ້ຫຼັບອີ່ຫຼີ. ພໍຂຶ້ນໄປນອນແລ້ວຫຼັບແລ້ວ ຫຼັບ ພະສາລີບຸດກໍສອນທຳມະວ່າ ເອວະເມ ສຸຕັງ ເອກັງ ສະມະຍັງ ພະຄະວາ ພາຣານະສີຍັງ ວິຫະລະຕິ ອິສິປະຕະເນ. ໃນສະໄໝໜຶ່ງ ອົງສົມເດັດສຳມາສຳພຸດທະເຈົ້າ ໄດ້ສະແດງພະທຳມະເທສະໜາຢູ່ທີ່ປ່າອິສິປະຕະນະມະກະທາຍະວັນ ເມືອງພາຣານະສີ ໄດ້ຕັດສະແດງພະທຳມະຈັກ ພະທຳມະເທສະໜາ ວ່າເລື່ອງດ້ວຍການມັດຊິມາປະຕິປະທາສາຍກາງ ວ່າເລື່ອງອະລິຍະມັກອົງແປດ ສຳມາທິດຖິ ສຳມາສັງກັບປະ ສຳມາອາຊີວະ ສຳມາວາຍາມະ ສຳມາສະຕິ ສຳມາສະມາທິ ກໍວ່າກັນໄປ ມັກອົງແປດ ກໍວ່າດ້ວຍທຸກສະມຸໄທນິໂລດມັກ ການຫົນທາງແຫ່ງດັບທຸກ ກໍວ່າໄປເສັດຮຽບຮ້ອຍ ພະພິກສຸທີ່ນັ່ງເປັນພັນນັ້ນນະ ບັນລຸ ບັນລຸເປັນພະອະລະຫັນໝົດ ຍົກເວັ້ນອົງດຽວທີ່ຢູ່ກັບພະເທວະທັດທີ່ໄປນອນນະ ທີ່ໄປນອນນວດແຂ້ງນວດຂາໃຫ້ພະເທວະທັດ. ເສັດລຽບຮ້ອຍ ຕອນມານີ້ຍ່າງ ຕອນກັບນີ້ເຫາະແລ້ວບັດນີ້ ເຂົ້າອະພິນຍາ ເຂົ້າທຸຕິຍະຊານ ຕະຕິຍະຊານ ເຂົ້ານັ່ງສະມາທິພາວະນາ ເຫາະໄປ ເຫາະໄປແລ້ວບັດນີ້ ເທວະທັດກໍໄດ້ຮອດໂມງເພິ່ນຕື່ນແລ້ວ 3 ໂມງແລງກໍອອກມາວ່າຊິໄປຢ້ຽມຢາມເບິ່ງລູກສິດ ພໍໄປຮອດເຫັນແຕ່ລານເປົ່າ ຕົກໃຈ ໂອ້ ລູກສິດຂ້ອຍໄປໃສໝົດ ຄືເຫັນແຕ່ລານເປົ່າ ໄຫ້ເງືອກງາກເງືອກງາກ. ທີນີ້ອົງທີ່ນວດແຂ້ງນວດຂາໃຫ້ພະເທວະທັດກໍລົງມາຈາກກຸຕິ ຍັງສີຫູສີຕາ ສະບົງກໍອະລຸງຕຸງນັງ ເພາະວ່າເພິ່ນຟ້າວເດ້. ພໍມາເຫັນນະ ຂ້ອຍເວົ້າແລ້ວ ຖ້າໃຫ້ພະສາລີບຸດກັບພະໂມກຄັນລານະສອນທຳມະນະ ຮັບຮອງຫາຍຈາກເທວະທັດໝົດ ຈະບໍ່ຟັງຄວາມແນ່ເລີຍລະ. ບັດນີ້ພະເທວະທັດເພິ່ນຢາກຮ້າຍແຮງ ຢາກຮ້າຍແຮງກໍເອົາຕີຂ້ອຍແດ່ ເພິ່ນກໍ ໂອ້ ບັດນີ້ກໍເພິ່ນເຈັບໃຈແຮງ ເອົາກຳປັ້ນນັ້ນທຸບເອິກໂຕເອງ ໂອ້ຍ ຂ້ອຍບໍ່ໜ້າເຊື່ອເລີຍ ຂ້ອຍບໍ່ໜ້າເຊື່ອເລີຍ. ເອົາກຳປັ້ນນີ້ທຸບປຶບປັບ ປຶບປັບ ປຶບປັບ ທຸບຫຼາຍຊິມັນກໍເຈັບກໍເນາະ. ໂອ້ ເຈັບແລ້ວ ບັດນີ້ເພິ່ນກໍເລີ່ມໂຊ ເລີ່ມເປັນປ່ວຍ ເລີ່ມແລ້ວ ບັດນີ້ເລີ່ມເຈັບເລີ່ມເປັນ ອອດໆແອດໆແລ້ວ ບໍ່ສະບາຍ ເປັນ ຖ້າພາສາບ້ານເຮົາກໍເລືອດຄັ້ງ ເລືອດຄັ້ງໃນສະໝອງ ເລືອດຄັ້ງໃນຂ້າງໃນ. ພໍຜ່ານໄປ 2 ເດືອນ 3 ເດືອນ ວ່າ ໂອ້ ຈັ່ງໃດກໍຈັ່ງບໍ່ລອດລະເຮົານີ້ ໃຫ້ລູກສິດນີ້ອອງເຈ້ ໃຫ້ໄປສົ່ງບ່ອນພະພຸດທະເຈົ້າຢູ່ເມືອງສາວັດຖີ. ເສັດຮຽບຮ້ອຍ ລູກສິດນີ້ກໍຫາບ ລູກສິດນີ້ກໍຫາມໄປແລ້ວບັດນີ້ ຫາມໄປ ຫາມເວັນຫາມຄືນ ຫຼາຍຟ້າຜ່ານຫຼາຍມື້ ຫຼາຍມື້ຜ່ານຫຼາຍເດືອນ ໃກ້ຊິຮອດເມືອງສາວັດຖີ. ພໍໃກ້ຮອດເມືອງສາວັດຖີກະ ພະເທວະທັດນີ້ກໍ ເອົ້າ ກ່ອນຊິເຂົ້າໄປກາບພະພຸດທະເຈົ້ານີ້ ຂໍເຂົ້າໄປອາບນ້ຳກ່ອນ ໄປສົງນ້ຳກ່ອນ. ພໍພະພຸດທະເຈົ້າໄປອາບນ້ຳ ໄປສົງນ້ຳ ພໍພະພຸດທະເຈົ້າເພິ່ນກໍອາບນ້ຳສົງນ້ຳເສັດຮຽບຮ້ອຍ ເພິ່ນກໍບອກວ່າ ເອົ້າ ເບິ່ງເດີ ອີກສັກໜ້ອຍນີ້ພະເທວະທັດຊິມາ ວ່າຊັ້ນ ບອກກັບອັກຄະສາວົກຊ້າຍຂວາ. ພະເທວະທັດກໍເພິ່ນກໍໄປສົງນ້ຳແລ້ວ ຮອດເວລາສົງນ້ຳເດ້ ພະກໍຈະມີເວລາສົງນ້ຳ. ພະພຸດທະເຈົ້າຂອງເຮົາເພິ່ນກໍສົງນ້ຳ ກໍບອກໃຫ້ກັບລູກສິດອັກຄະສາວົກຊ້າຍຂວາວ່າ ພະເທວະທັດຊິເຂົ້າມາເດີ ແຕ່ເຂົ້າມາບໍ່ຮອດ ເຂົ້າມາຮອດແຕ່ໜ້າວັດ ທໍລະນີກໍຊິສຸ. ເສັດຮຽບຮ້ອຍ ພະເທວະທັດນີ້ກໍເພິ່ນກໍຍ່າງລົງໄປສົງນ້ຳນະ ຍ່າງກ້າວຂາຊ້າຍ ກ້າວຂາຂວາ ເລິກລົງ ເລິກລົງ ດິນກໍເລີ່ມແຍກໂຕອອກ ແຍກ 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 ແຍກອອກ ກໍດິນແມ່ທໍລະນີນັ້ນສູບລົງ ສູບລົງ ກະຜົນສຸດທ້າຍຍັງເຫຼືອແຕ່ຄາງ. ກໍເລີຍວ່າ ໂອ້ຍ ເຮົາສຳນຶກໄດ້ແລ້ວ ເຮົາສຳນຶກໄດ້ແລ້ວ ຂໍນ້ອມເອົາຄາງນີ້ຖວາຍເປັນພຸດທະບູຊາ ທຳມະບູຊາ ສັງຄະບູຊາ. ເສັດຮຽບຮ້ອຍກໍງຽບໄປເລີຍ ຕາຍ. ພະພຸດທະເຈົ້າເພິ່ນກໍເລີຍວ່າ ຕັດພະທຳມະເທດສະໜາວ່າ ກຳມຸນາວັດຕະຕິໂລໂກ ສັດໂລກຍ່ອມເປັນໄປຕາມກຳ.